ມາຕອນນີ້ເພິ່ນກໍກໍ່ອັນນີ້ ກໍ່ແຕ່ດົນບໍ່ອັນນີ້ນະ? ມື້ຊືນນີ້. ຊິກັ້ນຫ້ອງໃຫ້ເຈົ້າຫັ້ນບໍ່? ໂດຍ. ມີແຕ່ກໍ່ໄປກ່ອນເດີ. ໂດຍ. ຫຼັງຈາກທີ່ກ້ອນບລັອກໂຕນີ້ເບິດ ແຕ່ກະທາງຜູ້ຫຼັກຜູ້ໃຫຍ່ເພິ່ນວ່າຈັ່ງໃດ ອ້າຍກະຊິມາສະເໜີອີກທີໜຶ່ງຫັ້ນນະ. ເທເຫິງປານໃດນີ້ນະ? ຄືນນີ້. ເທມື້ຄືນນີ້. ແມ່ນ. ເບິດຈັກສອບ? ສອບປາຍ. ແມ່ນ. ເບິດສອບປາຍ. ແຕ່ວ່າດ້ານຫຼັງນັ້ນຍັງບໍ່ທັນເທເນາະ. ເອົາ ຄ່ອຍເທໄປ ເພາະວ່າເປັນບ່ອນຍ່າງເດ້. ສ່ວນໂຕນີ້ກະປະໄວ້ເຮັດຮົ້ວເນາະ. ຖ້າວ່າເຮົາຊິເທຮອດພີ້ກໍບໍ່ໄດ້ຫັ້ນນະ. ຄັກແລ້ວ ມັນຢຽບໄດ້ຫຼືບໍ່ນີ້ນະ? ໄດ້ແລ້ວ ໄດ້ແລ້ວ ແຫ້ງເລີຍ. ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ວ່າຈະເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນອີກແລ້ວ. ເອົ້າ ພີ່ນ້ອງ ເຊິ່ງເປີດພາບມາຕອນນີ້ກໍມາຢູ່ບ້ານນ້ອງບາຈີນເພິ່ນເດີ ພີ່ນ້ອງເອີຍ. ກໍຄ່ອນຂ້າງຈະຫຼາຍມື້ພໍສົມຄວນເນາະ ທີ່ບໍ່ໄດ້ເດີນທາງເຂົ້າມາອັບເດດທາງບ້ານນ້ອງໃຫ້ພໍ່ແມ່ພີ່ນ້ອງ FC ເບິ່ງເນາະ. ກໍພໍດີວ່າມື້ນີ້ກໍໄດ້ມີໂອກາດ ກໍໄດ້ເດີນທາງມາອັບເດດບ້ານຂອງນ້ອງເພິ່ນໃຫ້ທາງຜູ້ຫຼັກຜູ້ໃຫຍ່ ຫຼືວ່າພໍ່ແມ່ພີ່ນ້ອງ FC ເບິ່ງຄືເກົ່າເນາະ. ກໍພໍດີວ່າເຂົ້າມາຕອນນີ້ ທາງພໍ່ນ້ອງປາຈີນເພິ່ນກໍຄືວ່າເປັນກໍ່ບ່ອນຈະກັ້ນຫ້ອງນັ້ນແຫຼະເນາະ. ບ່ອນວ່າຈະວາງແຜນເຮັດຫ້ອງໃຫ້ນ້ອງປາຈີນ ຫຼືວ່າຖ້າວ່ານ້ອງປາຈີນບໍ່ຢາກຢູ່ນີ້ກໍເຂົ້າໄປຢູ່ພຸ້ນ ແລ້ວກະສ່ວນນີ້ກະເປັນບ່ອນໄວ້ລົດຫັ້ນນະເນາະ. ແຕ່ວ່ານ້ອງປາຈີນກໍຄືຊິຢາກນອນແຍກອີກດອກ ທາງໃນໃຫ້ຍາຍວັນກັບພໍ່ພຸດ ວັນພຸດເນາະພີ່ນ້ອງ. ທາງຜົວນະຊື່ພຸດ ທາງເມຍນະຊື່ວັນ ລວມໃສ່ກັນນະເປັນວັນພຸດ. ເອົາ ຈັ່ງໃດກໍຂໍຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ທຸກກຳລັງໃຈທີ່ຄອຍຕິດຕາມຮັບຊົມຄລິບ ຄອຍກົດໄລກົດແຊ ຄອຍເປັນກຳລັງໃຈໃຫ້ບ່າວແອນສະເໝີມາເນາະ ທີ່ບໍ່ຂ້າມໂຄສະນານັ້ນແຫຼະ. ເຊິ່ງແມ່ນວ່າປັດຈຸບັນນີ້ກໍ ໂອ້ ຍອດວິວກໍແບບວ່າທໍ້ຖອຍແຮງ ເວົ້າງ່າຍໆກັບພີ່ນ້ອງເອີຍ. ໄປຖ່າຍຢູ່ໃສກໍຫົວດັກຫົວດິ່ງລົງ ກໍບໍ່ຮູ້ວ່າເປັນຫຍັງ ເປັນນຳບ່າວແອນບໍ່ມີທີມງານນີ້ບໍ່ ຫຼືວ່າຈັ່ງໃດເນາະ. ກັບເຮົາບໍ່ມີທີມງານມັນກໍມີສ່ວນໃດ໋ພີ່ນ້ອງ ເພາະວ່າສ່ວນຫຼາຍນະເຮົາໄປຄົນດຽວ ມັນບໍ່ມີອັນແບບວ່າຫຼາຍໆຄົນດຶງກັນຂຶ້ນຫັ້ນນະ ການຊິເວົ້າງ່າຍໆກໍໄດ້. ເອົາ ກໍບໍ່ເປັນຫຍັງພີ່ນ້ອງເອີຍ ໄປຄົນດຽວກໍໄດ້ ຂໍແຕ່ມີການມີງານກໍຖືວ່າໂອເຄເນາະ. ເອົາ ຄັນຊັ້ນກໍຈະອັບເດດບ້ານນ້ອງປາຈີນໃຫ້ທາງພໍ່ແມ່ພີ່ນ້ອງ FC ເບິ່ງກ່ອນເນາະ. ເອົາ ສະບາຍດີປາຈີນ. ສະບາຍດີ. ບໍ່ໄດ້ເຫັນນ້ອງປາຈີນນີ້ຫຼາຍມື້ເຕີບແລ້ວໃດ໋ ທີ່ບ່າວແອນບໍ່ໄດ້ເດີນທາງມາ ເນື່ອງຈາກວ່ານີ້ແຫຼະ ເຮົາມາກະບໍ່ຄ່ອຍມີງານໃຫ້ອັບເດດປານໃດ. ມາຕອນນີ້ເພິ່ນກະກໍ່ອັນນີ້ ກໍ່ແຕ່ດົນບໍ່ອັນນີ້ນະ? ຄືນນີ້. ມື້ຊືນນີ້. ຊິກັ້ນຫ້ອງໃຫ້ເຈົ້າຫັ້ນບໍ່? ໂດຍ. ມີແຕ່ກໍ່ໄປກ່ອນເດີ. ໂດຍ. ຫຼັງຈາກທີ່ກ້ອນບລັອກໂຕນີ້ເບິດ ແຕ່ກະທາງຜູ້ຫຼັກຜູ້ໃຫຍ່ເພິ່ນວ່າຈັ່ງໃດ ອ້າຍກະຊິມາສະເໜີອີກທີໜຶ່ງຫັ້ນນະ. ແຕ່ວ່າບລັອກອັນນີ້ກໍຍັງຮອດບໍ່ 100 ກ້ອນ ປະມານ 70 ເນາະ ປະມານນັ້ນແຫຼະອ້າຍວ່າ. ກະຖ້າວ່າກໍ່ກໍໜ້າຈະໄດ້ຢູ່ປະມານນີ້ 70 ກ້ອນ ປະມານຫັ້ນນີ້ ອັນໂຕສີຊົມພູນັ້ນແຫຼະ ມານີ້ນັ້ນແຫຼະ ແລ້ວກະໜ້າຈະເບິດນະ. ກໍຄືວາງແຜນວ່າຈະໃສ່ໜ້າຕ່າງໃຫ້ນ້ອງປາຈີນນີ້ ໜ້າຕ່າງສອງໃບແບບໂຕນັ້ນຫັ້ນແຫຼະ ໃສ່ດ້ານນີ້ ເພື່ອວ່ານ້ອງປາຈີນໄຄອອກໄປພຸ້ນກໍເຫັນໜ້າບ້ານຫັ້ນນະ. ແຕ່ວ່າບໍ່ຮູ້ວ່າເພິ່ນຊິນອນປິ່ນຫົວໄປທາງໃດ ຊິປິ່ນໄປທາງໃດຫົວ ສຳລັບນ້ອງປາຈີນ ປິ່ນຫົວຂຶ້ນມາພີ້ ແມ່ນຈະບອກ ບໍ່ແມ່ນບໍ່ປິ່ນໄປທາງນັ້ນ. ສົມມຸດວ່ານອນກໍຕ້ອງປິ່ນໄປທາງນັ້ນເດ້ ຫຼືວ່າປິ່ນມາທາງໃດກໍໄດ້ຫັ້ນນະ ບໍ່ເປັນຫຍັງ. ນີ້ແຫຼະ ເຂົ້າມາອັບເດດເນາະ ເພາະວ່າຫຼາຍມື້ແລ້ວແຫຼະບໍ່ໄດ້ເຂົ້າມາ. ໂຕນີ້ເພິ່ນກໍກໍ່ຂຶ້ນເນາະ ເພິ່ນວ່າກັນຝົນສາດຫັ້ນນະ ເພາະວ່າຝົນສາດເຂົ້າມາ ມັນຕົກຫັ້ນແລ້ວມັນໄຫຼເຂົ້າມາ ມັນຢາກຕ່ຳອັນນີ້ເລັກໜ້ອຍນະ. ກັບພື້ນທີ່ມັນບໍ່ຄ່ອຍສູງ ເວົ້າງ່າຍໆກໍໄດ້ພີ່ນ້ອງເອີຍ. ອັນນີ້ບໍ່ ທາງພໍ່ເຈົ້າເທນະ? ແມ່ນ. ເທເຫິງປານໃດນີ້ນະ? ຄືນນີ້. ເທມື້ຄືນນີ້. ແມ່ນ. ເບິດຈັກສອບ? ສອບປາຍ. ແມ່ນ. ເບິດສອບປາຍ ແຕ່ວ່າດ້ານຫຼັງນະຍັງບໍ່ທັນເທເນາະ. ເອົາ ຄ່ອຍເທໄປ ເພາະວ່າເປັນບ່ອນຍ່າງເດ້. ສ່ວນໂຕນີ້ກະປະໄວ້ເຮັດຮົ້ວເນາະ. ຖ້າວ່າເຮົາຊິເທຮອດພີ້ກໍບໍ່ໄດ້ຫັ້ນນະ. ຄັກແລ້ວ ມັນຢຽບໄດ້ຫຼືບໍ່ນີ້ນະ? ໄດ້ແລ້ວ ໄດ້ແລ້ວ ແຫ້ງເລີຍ. ນີ້ແຫຼະພີ່ນ້ອງເອີຍ ຖືວ່າດ້ານໜ້າກໍແລ້ວແລ້ວ ເທກັນເປື້ອນ ດ້ານຂ້າງພວກນັ້ນກໍແລ້ວ ດ້ານໂຕນີ້ກໍແລ້ວ ເຫຼືອແຄ່ດ້ານຫຼັງ. ດ້ານຫຼັງໜ້າ ປະມານສັກສອບປາຍຄືກັນເນາະ ດ້ານຫຼັງເນາະ. ສອບປາຍຄືກັນ ກໍລວມໆແລ້ວກໍເບິດປະມານສັກສາມສອບເນາະ ກໍແລ້ວຫັ້ນນະ. ແຕ່ວ່າບໍ່ແອນເອົາເງິນໃຫ້ນ້ອງເພິ່ນໄລ່ຫ້າສອບກໍບໍ່ເປັນຫຍັງ ກໍມີແຕ່ວ່າຖ້າວ່າມັນເຫຼືອຈາກຫ້າສອບ ເພິ່ນຊິຊື້ມາກໍ່ໂຕນີ້ກໍໄດ້ຄືກັນເນາະ. ຖືວ່າຝົນບໍ່ຕົກກໍຖືວ່າສະອາດສະອ້ານຂຶ້ນ ຖ້າຝົນບໍ່ຕົກນະ. ຖ້າຝົນຕົກກໍຄືວ່າເປິເປື້ອນໄປທາງໃດກໍໄດ້. ເພິ່ນເອົາອັນນັ້ນມາແຕ່ໃສເຈາະ ສະຫວັນມັນຖ້າເຈາະນະ ເຈາະ ເຈາະບລັອກນະ. ແມ່ນ ວ່າບໍ່ໄດ້ເຈາະ ຮະ ມັນຈະບໍ່ລົ້ມທັບຫົວບໍ່ ບໍ່ເຈາະ. ແມ່ນລາວທຸບເອົາບໍ່? ບໍ່ ລາວກໍຕ້ອງເຈາະ ບາງທີລາວຍັງບໍ່ທັນເຈາະເດ້ ຕາມເສົານີ້ເດ້ ນີ້ ມັນມີຮູນີ້ ຕົວນີ້ຍັງໃຄແດ່ວ່າມີຮູນີ້ ແຕ່ວ່າດ້ານນັ້ນແຫຼະບໍ່ມີຮູນະ. ໄປເບິ່ງດ້ານຫຼັງໄປ. ເພິ່ນມາມື້ແລງກະໃຫ້ເພິ່ນເທຫັ້ນນະ ເອົາປູນຖິ້ມໃສ່ທ້າຍລົດຈັກມາຄືເກົ່າຫັ້ນແຫຼະ ຄືອ້າຍວ່ານັ້ນແຫຼະ. ນີ້ແຫຼະພີ່ນ້ອງເອີຍ ທາງດ້ານນີ້ບາດນີ້ ເພາະເພິ່ນກະຍ່າງວຽກຍ່າງງານຫັ້ນນະ ກໍເພິ່ນຈະບໍ່ໄດ້ເທ. ຍັງດ້ານນີ້ ດ້ານນີ້ກະສອບປາຍຄືເກົ່າ ຊື້ມາອີກສອບໜຶ່ງ ແລ້ວກະໂຕນັ້ນກະຍັງເຄິ່ງໜຶ່ງ ກະຖືວ່າເສັດສິ້ນຫັ້ນນະ. ມີແຕ່ວ່າມາ ເພິ່ນມາໃຫ້ເພິ່ນເທໂຕນີ້ເດີ ໃຫ້ເພິ່ນຄ່ອຍເທ. ນີ້ແຫຼະ ເທໄປນີ້ ຈືດໄປ. ເພິ່ນຄືໃສ່ຫີນບໍ່ໄດ້ຫຼາຍບໍ່? ນີ້ຄືບໍ່ເຫັນຫີນ ຫຼືວ່າເພິ່ນແປະໆລົງບໍ່? ພໍນ້ອງປາຈີນເທນີ້ ບັນໄດດິນຕ່ຳກໍຢາກຕ່ຳ ບັນໄດດິນສູງກໍຢາກສູງໄດ໋ນີ້ນະ. ຄືທາງນີ້ກໍດິນສູງກໍສູງ ແຕ່ຫັ້ນດິນຕ່ຳກໍຕ່ຳ ແຕ່ຫັ້ນຕ່ຳ ບໍ່ ດິນສູງກໍສູງ ແມ່ນບໍ່? ເຈົ້າບໍ່ໄດ້ບອກບໍ່ ພໍ່ມັນສູງຕ່ຳ ບໍ່ໄດ້ເວົ້າບໍ່? ເປັນຫຍັງ? ຫຶ? ບໍ່ໄດ້ເບິ່ງນຳລາວບໍ່ຄືນນີ້? ນີ້ແຫຼະ ກໍມີແຕ່ວ່າໃຫ້ເພິ່ນເທອີກເດີ ເທມານີ້ ເທສ່ຳເກົ່າແລ້ວມານີ້. ເພາະວ່າເຮືອນຄົວເຮົາກໍຍັງວາງແຜນຢູ່ ເພາະວ່າທາງແມ່ເພິ່ນຄົນຈະສ້າງຫ້ອງຄົວໃຫ້ນ້ອງປາຈີນນີ້ ເພິ່ນກະ ປັດຈຸບັນນີ້ເພິ່ນກະວ່າຊິເຮັດວັດນຳແດ່ຫັ້ນນະ ກໍເລີຍອັນ ເອົາວຽກທາງນັ້ນແດ່ທາງນີ້ແດ່ ແຕ່ວ່າໂຕນີ້ແລ້ວແລ້ວເນາະ. ແມ່ນ. ທາສີຂາວເດີ ມັນຈະງາມ. ດຽວມີແຕ່ລໍລຸ້ນວ່າຊິໄດ້ສີພໍ່ນ້ອງປາຈີນບໍ່. ເພິ່ນຊິເອົາສີຂາວແບບເຫຼືອມ. ກະຂາວເຫຼືອມຫັ້ນແຫຼະ ອ້າຍຊື້ມານະ. ທາຫຼາຍເທື່ອມັນກະເຫຼືອມ ທາລອບດຽວມັນກະບໍ່ເຫຼືອມ. ໂຕນີ້ກະແລ້ວແລ້ວໄປ. ຂາວແບບເຫຼືອມໆ. ນີ້ແຫຼະ ຖືວ່າແລ້ວແລ້ວເດ້ບາດນີ້. ແຕ່ວ່າບານປະຕູອີ່ຫຍັງກໍຄືຊິແຫ້ງຄັກແລ້ວບາດນີ້ ຖ້າວ່າໃຊ້ກໍໃຊ້ໄດ້ແລ້ວ. ຄືໂຕນີ້ນະ ພໍ່ເຈົ້າວ່າບໍ່ເທແມ່ນບໍ່? ເພິ່ນຈະໄວ້ປູກຜັກແມ່ນລະວະ? ປະມານນັ້ນ ເພິ່ນວ່າເພິ່ນຢາກປູກ. ທີແລກໆ ແມ່ເພິ່ນວ່າຊິເທອັນນີ້ໃຫ້ມັນເຕັມອັນນີ້ເລີຍ ແລະທີນີ້ພໍ່ນ້ອງປາຈີນວ່າບໍ່ເທກໍຢ່າ ເອົາໄວ້ປູກຜັກລາວວ່າ ຫຼືວ່າລາວຈະເອົາໄວ້ປູກດອກໄມ້ບໍ່ ກໍສຸດແລ້ວແຕ່ລາວຫັ້ນນະ. ຖືວ່າມີທາງຍ່າງມາຫ້ອງນ້ຳສະດວກສະບາຍແລ້ວນີ້ ມັນບໍ່ເປື້ອນແລ້ວນີ້ ຍ່າງມານີ້. ຖ້າວ່າເທກັນເປື້ອນມາອີກ ຕອນນີ້ກະແຮງຄັກແຫຼະ. ຖ້າວ່າເທແລ້ວກໍມີແຕ່ວ່າໃຫ້ເພິ່ນພະຍາຍາມເທໂຕນີ້. ນີ້ແຫຼະພີ່ນ້ອງເອີຍ ກໍຖືວ່າຕອນນີ້ກໍເປັນຄອງ ເປັນຄອງນ້ຳໄຫຼມາ. ນີ້ເດ້ ບານປະຕູກໍໄດ້ ຖືວ່າແຫ້ງແລ້ວ ສະບາຍບາດນີ້. ໂຕນັ້ນກໍມີ ແຕ່ວ່າສີນີ້ໜ້າຈະເປັນເດືອນ 11 ພຸ້ນເນາະ ຈັ່ງທາເນາະ. ແຕ່ວ່າໂຕນີ້ກໍໃຫ້ເພິ່ນເຮັດໄປກ່ອນຫັ້ນແຫຼະ ມັນເບິດອັນບລັອກແລ້ວກໍຢຸດກ່ອນເດີ. ເພາະວ່າທາງຜູ້ໃຫຍ່ເພິ່ນກໍຊິເຮັດວັດນຳແດ່ຫັ້ນນະ ແລ້ວກໍຊິຊ່ອຍພວກເຈົ້ານຳແດ່. ໂດຍ. ເພິ່ນກໍຊິຊ່ອຍຊ່ອງທາງ ຊ່ອຍດ້ານນັ້ນແດ່ ຊ່ອຍດ້ານນີ້ແດ່ ທຳບຸນດ້ານນັ້ນ ທຳບຸນດ້ານນີ້ຫັ້ນນະ ໄດ້ບຸນເບິດສອງທາງ. ໂອ້ ເພິ່ນນີ້ບຸນຫຼາຍເດ້ບາດນີ້ ຈັກສ້າງວັດກັບປານນີ້. ເຫັນບໍ່ອ້າຍໄປຖ່າຍວັດ? ເຫັນ. ຍາຍວັນຄືເຫັນແຫຼະ? ຍາຍວັນກໍເຫັນຄືກັນ. ຍາຍວັນກໍເຫັນ. ອ້າຍກໍຫາກະໄປເບິ່ງເຄື່ອງຫັ້ນນະ ໄປເບິ່ງເຄື່ອງ. ຮະ? ເຫັນຢູ່. ເຫັນບໍ່? ເບິ່ງຫຍັງ ເບິ່ງເຄື່ອງ ຮູ້ຈັກບໍ່? ໄມ້. ໄມ້. ເບິດເທົ່າໃດ? ຄັນວ່າເຫັນແລ້ວ ເບິດເທົ່າໃດ? ເອົາໄປເບິ່ງໃໝ່. ຫຶ? ເບິ່ງບໍ່ເບິດ. ເບິ່ງບໍ່ເບິດ. ໂອ້ຍ ພໍຈະບໍ່ໄດ້ເງິນແຫຼະຊະນີ້ ບໍ່ຊິມາເບິ່ງໃຫ້ສຸດຄລິບ. ຍັງອີກຈັກມື້ເຂົ້າໂຮງຮຽນ? ຈັກມື້? 10 ບໍ່? ແມ່ນບໍ່? ມື້ນີ້ວັນທີຫຍັງ? 10 12 13 14. ມື້ນີ້ວັນທີຫຍັງແຫຼະ? ວັນທີ 18. ທີ 18. ທີ 18 ໄປຍັງ 14 ເວົ້າແນວໃດລະ? ເຮົາບໍ່ເບິ່ງວັນທີ. ເດືອນນີ້ເບິດເທົ່າໃດ? ແມ່ນ. ເດືອນນີ້ 30 ບໍ່? ບໍ່ຮູ້ຈັກແຫຼະ 30 ຫຼື 31 ປະມານນີ້ແຫຼະ. ເພາະວ່າເດືອນ ຖ້າ 31 ກໍຍັງບໍ່ຮອດນະ 14 ມື້ 13 ມື້ກໍຖ້າ 11 ກໍໄດ້. ເພາະວ່າເດືອນກ່ອນນີ້ມັນ 31 ເດ້ ເດືອນນີ້ມັນຕ້ອງ 30 ນະ ເຂົາວ່າ. ມັນມີ 28 ແຕ່ເດືອນກຸມພານັ້ນແຫຼະ 28 ມື້. ໄປຊື້ແລ້ວບໍ່ເຄື່ອງຂອງ? ຍັງ. ຍັງບໍ່ທັນຊື້ແຕ່ຖົງ. ໄປຊື້ຢູ່ໃສແຕ່ລະປີນີ້? ຕະຫຼາດ. ຕະຫຼາດຢູ່ໃສ? ແຫຼະ. ສະຫວັນພຸ້ນ. ແມ່ນ. ພວກຜົມໄປຊື້ຢູ່ເມືອງແຫຼະ. ໄປກັບໃຜ? ໄປກັບຍາຍວັນ? ໃຫ້ພໍ່ຊື້ມາໃຫ້. ໃຫ້ພໍ່ຊື້ມາໃຫ້. ໂດຍ. ຖືກໃຈບໍ່ບາດນີ້? ປີທີ່ແລ້ວບໍ່ຖືກໃຈ. ປີທີ່ແລ້ວບໍ່ຖືກໃຈ. ເປັນກາກາຕູນ. ປີນີ້ເດ້ຊະ? ຄືບໍ່ໄປຊື້ເອງຫັ້ນນະ? ຫຶ? ມັນຕ້ອງຊື້ເອງ ມັນຈັ່ງຖືກໃຈ. ບໍ່ ເສື້ອຂາວລາວກໍຊື້ມາໃຫ້. ເສື້ອຂາວນະ ສັ່ງເອົາ. ສັ່ງເອົາ. ຕົງປົກບໍ່? ຕົງປົກຢູ່. ປຶ້ມເດ້ຊະ ສັ່ງຄືກັນ? ປຶ້ມນະ ມັນຍັງເຫຼືອໂຕປຶ້ມນັກຮຽນທຶນ. ມີແຕ່ຊື້ມາຕື່ມ. ເຈົ້າເປັນນັກຮຽນທຶນ? ໂດຍ. ເພິ່ນໃຫ້ເປັນນັກຮຽນທຶນ? ແຕ່ອອກແລ້ວ. ເປັນນັກຮຽນທຶນຕັ້ງແຕ່ຢູ່ ປ.ຢູ່ ມ.ພຽງນີ້ ມ.3 ມ.4 ມ.3. ຮຽນທຶນແຕ່ ມ.3. ເພິ່ນຄືເອົາອອກຫັ້ນນະ? ບໍ່ໄດ້ຈ່າຍເງິນເພິ່ນ. ເພິ່ນໃຫ້ຈ່າຍເດືອນປີເທົ່າໃດນະ? ບໍ່ ແບບວ່າເຂົາເຈົ້າຊິມານີ້ໃຫ້ຈ່າຍແຫຼະ ບາດນີ້ນະມັນບໍ່ທັນ ເພິ່ນເລີຍເອົາອອກ. ສະແດງວ່າຖ້າເປັນນັກຮຽນທຶນນະ ເພິ່ນໃຫ້ເກີບພ້ອມບໍ່? ແມ່ນ. ໃຫ້ປຶ້ມ. ປຶ້ມ. ໃຫ້ເກີບ ໃຫ້ປຶ້ມ ໃຫ້ ເສື້ອຜ້າເພິ່ນກໍໃຫ້ບໍ່? ສິ້ນ. ໃຫ້ສິ້ນ ໃຫ້ເສື້ອ ຊຸດນັກຮຽນນະ. ຈັກປີໄດ້ເປັນນັກຮຽນທຶນນະ? ສອງປີ. 2 ປີບໍ່ ຍັງຢູ່ປີດຽວ. ສອງ. ສະແດງວ່າຕອນເປັນນັກຮຽນທຶນນະ ເສື້ອກໍບໍ່ໄດ້ຊື້ ປຶ້ມກໍບໍ່ໄດ້ຊື້? ບໍ່. ມີແຕ່ວ່າຊື້ມາຕື່ມ. ມີແຕ່ວ່າຊື້ມາຕື່ມ. ແມ່ນ. ສົມມຸດເພິ່ນໃຫ້ບໍ່ພໍກໍຊື້ມາຕື່ມເນາະ. ແມ່ນ. ປີນີ້ກໍໄປເຂົ້າຢູ່ພຸ້ນ ໃຫຍ່ບ່ອນເຂົ້າບາດນີ້ ເສຍຄ່ານ້ຳມັນລົດແລ້ວບາດນີ້ ຄ່າຢູ່ຄ່າກິນອີກບາດນີ້. ຮຽນຫ້ອງໃຫຍ່ຂຶ້ນໄປເລີຍ ແຮ່ງເສຍຫຼາຍແລ້ວບາດນີ້. ບັດຄົນຊິມເຂົາບັດເກັບຢູ່ເລື້ອຍໆ ຄົນຊິມ ເກັບຄ່ານ້ຳໃຫ້ຄູ. ກະເກັບນັ້ນເກັບນີ້ ເກັບນັ້ນເກັບນີ້ຫັ້ນແຫຼະ ຢູ່ໃສກໍເກັບ. ອັນປີຊິອອກ ປີຈົບນີ້ແຮງຄັກ ແຮງເລັ່ງ. ມ.7 ບໍ່? ປີສຸດທ້າຍນະ ແຮງເລັ່ງເອົາເງິນນັ້ນນະ. ນ້ອງປາຈີນຮຽນຈົບ ມ.7 ແລ້ວຈະໄປເປັນຫຍັງເດບາດນີ້? ຫຶ? ບໍ່ຮູ້. ພໍໃຫຍ່ປານນີ້ຕ້ອງວາງແຜນໄວ້ແຫຼະ ອະນາຄົດເນາະ ຖາມຍາມໃດກໍມີແຕ່ວ່າບໍ່ຮູ້. ບໍ່ຮູ້ອີ່ຫຼີນີ້. ເປັນຫຍັງກໍມີແຕ່ຫາ ມີແຕ່ເງິນຊິກິນ. ຢາກເປັນຄົນດຳນາວ່າຕິ ຮຽນຈົບ ມ.7 ແລ້ວກໍໄດ້ ຢາກຕັດອ້ອຍກໍດຽວວ່າແນວນີ້ລະວ່າ. ເອົ້າ ມັນບໍ່ໄດ້ຍາກ ເປັນຄົນດຳນາຢາກຕັດອ້ອຍ ຢາກຂຸດຈິຫຼໍ່ຂາຍ ກໍເວົ້າກວ່າ ຮຽນຈົບ. ຄືອ້າຍນີ້ຮຽນຈົບ ມ.7 ກໍບໍ່ໄດ້ໄດ້ຫຍັງ ເຮັດນາ ບ້ານເຮົາຈັກຊິໄດ້ເຮັດຫຍັງ ຈົບ ມ.7 ກໍໄດ້. ນ້ອງປາຈີນກໍຮຽນຈົບ ມ.7 ກໍໄປໂຮງງານວິກຜົມ ໄປໂຮງງານກ້ອງ ໝົດເທົ່ານັ້ນແຫຼະບ້ານເຮົາ. ມີແຕ່ເທົ່ານັ້ນແຫຼະ. ໂຮງຈັກໂຮງງານ ໂຮງຈັກໂຮງງານ ໂຮງງານຕັດຫຍິບ ນີ້ເດ້ ໃນຕະຫຼາດໂລກນີ້ເພິ່ນເຮັດຫຍັງຫັ້ນ? ຫຼາຍຢ່າງແຫຼະ. ມີບໍ່ຄົນໄປເຮັດງານແຖວນີ້ຊະ? ມີ. ເພິ່ນໄປເຮັດງານຫຍັງ? ແລ້ວແຕ່ພວກໂຮງງານສາຍຟອກສາຍໄຟ ຕັດຫຍິບ. ໂຮງງານຕັ້ງຫຼາຍຢ່າງ. ຢູ່ທາງໄປເຊໂນ ແລ້ວກໍໂຮງງານເທື່ອກ່ອນນະ ນິຄອນ ກະແຖວບ້ານດົງເຂົາກໍໄປຫຼາຍຢູ່ ມີລົດຮັບສົ່ງ. ພໍດີແຫຼະ ນ້ອງປາຈີນກໍໄປເລີຍ ເບິດເທົ່ານັ້ນແຫຼະວຽກບ້ານເຮົາ. ນອກຈາກ ເຮົາຮຽນເກັ່ງອີ່ຫຼີ ເສັງເກັ່ງໆ ເຮົາຈັ່ງມີທຶນໄປຮຽນຕໍ່. ອັນນີ້ຂຽນ ກ ໄກ່ ບວກ ງ ງົວ ບໍ່ຈັກຄ້ຳບາດນີ້. ຮຽນເກັ່ງໆ ກະບໍ່ມີເງິນກໍຄືເກົ່າ. ຄືເກົ່າບ້ານເຮົາ. ຮຽນໄປ ຮຽນຈົນພໍ່ເຈົ້າບໍ່ມີເງິນສົ່ງພຸ້ນແຫຼະ ຈັ່ງອອກບາດນີ້. ໄປກຸງເທບ ໄປບໍ່? ຫຶ? ໄປ. ໄປຫາພໍ່ໄດ໋ ໄປບໍ່? ໄປ. ໃຫ້ຍາຍວັນໄດ້ໄປ ພາໄປບາດນີ້ ໄປເຮັດບັດປະຊາຊົນໄທ ເປັນຄົນໄທບາດນີ້. ເປັນຄົນໄທກໍສະບາຍ ບາດນີ້ມີສິດທິຫຼາຍ. ທຳງານກໍເງິນເດືອນກໍ 20,000 ຊື້ຄຳ 7 ບາດມາໃຫ້ຍາຍວັນບາດນີ້. ບອກນີ້ ບອກນີ້ ຄໍຍາຍວັນຊິຫັກ ຄໍຈົນກົງໄປແລ້ວເນາະ ປາຈີນ. ໜັກຄຳ ໜັກຄຳ. ແຂນກັບຫຼັງນະ ມັນຍັງ ຫຼັງຈະບໍ່ກົງເດີ ແຂນໄປທາງໜ້າກຳລັງກົງເດ້. ແຂນກັບຫຼັງໃສ່ຈີ້ໃຫຍ່ ເອົາຈົນຫງາຍຫຼັງພຸ້ນ. ເວົ້າຫຼິ້ນເວົ້າຫົວນີ້ແຫຼະເນາະ ປາຈີນ. ຂະໜາດສອງຄູນສາມຄູນຍັງຊື້ຍາກ. ຄືຄູ່ມື້ນີ້ມັນແພງເດ້. ບາດໜຶ່ງເທົ່າໃດຄູ່ມື້ນີ້? 60,000 ກວ່າ ເກືອບຮອດ 70,000 ເອົາເງິນມາແຕ່ໃສ? ບໍ່ໄດ້ໃຊ້. ຂະໜາດຊື້ນ້ຳມັນລົດກໍຍັງຍາກ. ກໍຖືວ່າບໍ່ມີອີ່ຫຍັງຫຼາຍພີ່ນ້ອງເອີຍ ເພື່ອເຂົ້າມາອັບເດດ ແວະວຽນມາອັບເດດນ້ອງປາຈີນເພິ່ນຄືເກົ່າ. ເຫັດປວກມັນອອກບໍ່ທາງນີ້? ເຫັດປວກຂາວດໍເພິ່ນເວົ້າຫັ້ນເດ້ ປວກຈິກຫັ້ນເດ້. ຍັງບໍ່ທັນອອກ. ເຫັນບາງບ່ອນຄືອອກເລື້ອຍແທ້. ອັນນີ້ຍັງບໍ່ທັນອອກ. ແກງກິນຄັກຢູ່ ເຫັດປວກຈິກກັນນະ. ເຄີຍໄປຫາບໍ່ເຫັດປວກປາຈີນ? ໄດ້ບໍ່? ບໍ່ໄດ້ຊ້ຳ. ນີ້ແຫຼະ ຍັງອີກ 10 ມື້ 13 ມື້ ປາຈີນເຂົ້າໂຮງຮຽນບາດນີ້. ຫຼັງຈາກນ້ອງປາຈີນເຂົ້າໂຮງຮຽນກໍດົນໆພຸ້ນແຫຼະ ບ່າວແອນຈັ່ງມາອັບເດດ. ບາດນີ້ມີແຕ່ວ່າວັນເສົາວັນທິດຈັ່ງມາ ຈັ່ງໄດ້ເຫັນ. ຖ້າວ່າມາວັນປົກກະຕິກໍຈະບໍ່ເຫັນນ້ອງປາຈີນກັບຍາຍວັນ. ມີແຕ່ຍາຍວັນ. ປີນີ້ເອົານ້ອງປາຈີນກັບຍາຍວັນເມືອກ່ຽວເຂົ້າປີນີ້. ພໍມີລົດສ່ວນຕົວເດ້ ຄົນລະຄັນແລ້ວກໍພໍບາດນີ້. ໄດ້ຫັ້ນແຫຼະ. ມາເອົາມາໜ້າຈີນເນາະ ຈີນເນາະ ຢ່າເວົ້າຊື່ ກັບຜູ້ແລະຂີ່ລົດໄປເຈີກັນເຊໂນພຸ້ນແຫຼະ. ເນາະ ຈີນເນາະ ຢ່າເວົ້າຊື່ໆນະ ມາເອົາໂລດ ຄຳແມ່. ນີ້ແຫຼະ ຊັ້ນກໍຂີ່ລົດລັດໄປນີ້ເຈົ້າ ກັບເຈ້ວັນນີ້ ລັດເມືອບ້ານຍາງສູງ ແລ້ວກໍເຂົ້າບ້ານຊອກນະ. ບ້ານຊອກວ່າງນະບໍ່? ແມ່ນ ລັດເຂົ້ານະຫັ້ນ ລັດເມືອ ແລ້ວກໍບ້ານນາກອຍ ບ້ານສຳລານ ລັດເມືອພຸ້ນແຫຼະ ໄກເຕີບ. ຍັງບໍ່ມີຄົນກ່ຽວເຂົ້າຊ່ອຍຊ້ຳ. ກ່ຽວເຂົ້າຢູ່ໃສສະຫຼຸບດຽວນີ້ນະ ຄືວ່າເມືອທາງນີ້? ບ້ານຂ້ອຍພຸ້ນແລ້ວ. ດຽວເມືອກ່ຽວເຂົ້າຢູ່ບ້ານເມຍ. ບໍ່ໄດ້ເຮັດນາຢູ່ພີ້ປີນີ້. ເອີ ປີນີ້ບໍ່ເຮັດ ໄປເຮັດຢູ່ນຳພຸ້ນ ຢູ່ບ້ານຕົວເອງພຸ້ນ. ແມ່ນ. ປ່ຽວເປັນຢູ່ບໍ່ນ້ອງປາຈີນນີ້? ບໍ່ເປັນ. ຊິໄປຝຶກ. ແຕ່ຝຶກ ຮາເທື່ອ ຕັດເລັບມືຕົວເອງອອກເຮັດໄດ້. ໄປຝຶກ ໄປຝຶກນ້ອງປາຈີນວ່າ. ກ່ຽວເຂົ້າດີແນວບໍ່ເປັນໄງ ຍາກຫຼາຍ ບໍ່ຄືດຳນານະ. ດຳນາຄໍກ້າຫັກອີກບາດນີ້. ບໍ່ ຄໍກ້າບໍ່ໄດ້ຫັກ ນ້ອງປາຈີນດຳຢູ່. ໄປດຳຮັບຈ້າງຢູ່ໃນເມືອງກໍໄປຢູ່. ທາງກ່ຽວນີ້ຍັງບໍ່ໄດ້ເຄີຍຈັກເທື່ອ. ດຳລະດຳຢູ່ ດຳ ໄປດຳຮັບຈ້າງ. ລູກສາວດຽວແມ່ຮັກຊ້ຳບາດນີ້. ນາກໍບໍ່ມີເຮັດ. ເອົ້າ ນ້ອງປາຈີນນີ້ ເອົ້າ ພີ່ນ້ອງເອີຍ ກັບກ່ອນໄດ້ບາດນີ້ເດີ. ພຸ້ນແຫຼະ ມື້ໜ້າມື້ໃນພຸ້ນແຫຼະ ອ້າຍຈັ່ງຊິມາຢ້ຽມມາຢາມໃໝ່. ເອົ້າ ສະບາຍດີ FC ເພິ່ນນະ. ສະບາຍດີ. ສະບາຍດີເດີ ຈາວັນ. ໂດ